ຄະນະຊາວໜຸ່ມປະຊາຊົນປະຕິວັດລາວ ແຂວງຈຳປາສັກ ວາງກະຕ່າດອກໄມ້ຕໍ່ໜ້າອະນຸສອນສະຖານປະທານໄກສອນ ພົມວິຫານ. ໃນໂອກາດຄຳນັບຮັບຕ້ອນວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ ວັນທີ 14 ເມສາ 1955 ຫາວັນທີ 14 ເມສາ 2026 ດັ່ງນັ້ນ ໃນວັນທີ 30 ມີນາ 2026 ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ແຂວງຈຳປາສັກ ນຳໂດຍສະຫາຍ ສຸວັນນະລາດ ສີຫານົນ ກຳມະການພັກແຂວງ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງ ໄດ້ເຂົ້າວາງກະຕ່າດອກໄມ້ຕໍ່ໜ້າອະນຸສອນສະຖານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຢູ່ສະໜາມແດງນະຄອນປາກເຊ, ມີຄະນະປະຈຳຊາວໜຸ່ມແຂວງ, ຄະນະກຳມະການຊາວໜຸ່ມແຂວງ, ຄະນະຊາວໜຸ່ມພະແນກການກົມກອງອ້ອມຂ້າງແຂວງນະຄອນປາກເຊ, ສະມາຊິກຊາວໜຸ່ມເຂົ້າຮ່ວມ. ຈຸດປະສົງໃນການວາງກະຕ່າດອກໄມ້ໃນຄັ້ງນີ້ ກໍເພື່ອເປັນການສະແດງຄວາມຈົງຮັກພັກດີ, ນ້ຳໃຈຕໍ່ສູ້ຢ່າງພີລະອາດຫານ ແລະ ບໍ່ຍອມຈຳນົນຂອງການນຳປະຕິວັດ, ໂດຍສະເພາະແມ່ນປະທານໄກສອນ ພົມວິຫານ, ສະມາຊິກຊາວໜຸ່ມຮຸ່ນທຳອິດ, ຜູ້ກຳຄັນທຸງນຳໜ້າຂອງຂະບວນການຮັກຊາດ ແລະ ປະຕິວັດຮຸ່ນໜຸ່ມຂອງພັກ ທີ່ເສຍສະຫຼະເລືອດເນື້ອຕໍ່ສູ້ກູ້ຊາດ ຈົນສາມາດຍາດໄດ້ໄຊຊະນະຢ່າງສົມບູນ ແລະ ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975. ນອກນີ້ກໍເພື່ອເປັນການລະນຶກເຖິງບຸນຄຸນ, ຄຸນງາມຄວາມດີທີ່ປະທານໄກສອນ ພົມວິຫານ ໄດ້ສ້າງໄວ້ໃຫ້ກັບຊາວໜຸ່ມຄົນຮຸ່ນໃໝ່ ໄດ້ສືບທອດພາລະກິດຂອງຊາດ, ທັງເປັນບ່ອນສຶກສາອົບຮົມຊາວໜຸ່ມເຍົາວະຊົນທັນວາ, ອະນຸຊົນທັນວາ ແລະ ຍັງເປັນບ່ອນສຶກສາຄົ້ນຄວ້າຮ່ຳຮຽນເອົາແບບຢ່າງຄຸນງາມຄວາມດີຂອງການນຳຮຸ່ນເກົ່າອີກດ້ວຍ.